ດຜົນໃດຍິ່ງແກ້ພອດຍິ່ງຕິດລົບ? ຄິມເຊື່ອວ່າຫຼາຍໆຄົນນີ້ອາດຈະເຈີກັບບັນຫານີ້ຢູ່, ເພາະບັນຫານີ້ເປັນບັນຫາຫຼັກຂອງນັກເທຣດຫຼາຍໆຄົນເລີຍທີ່ກຳລັງປະສົບບັນຫານີ້. ດຽວຄິມຈະເວົ້າສາເຫດຫຼັກໆຈັກສາມສາເຫດນຳກັນທີ່ເຮັດໃຫ້ທຸກຄົນຕິດລົບ, ແຕ່ທຸກຄົນເບິ່ງຂ້າມມັນໄປ, ບໍ່ໄດ້ຄຳນຶງເຖິງເລື່ອງນີ້ເລີຍ. ໜຶ່ງ, ອອກອໍເດີໃຫຍ່ເກີນໄປ ໂດຍທີ່ບໍ່ເນັ້ນການບໍລິຫານເງິນ, ຢາກແຕ່ຈະແກ້ພອດຢ່າງດຽວ, ຢາກແຕ່ອໍອິນໂດຍໃຫ້ໄດ້ກຳໄລມາໄວໆ, ແຕ່ທຸກຄົນບໍ່ໄດ້ຄຳນຶງເຖິງຄວາມສ່ຽງຂອງຕະຫຼາດເລີຍ ວ່າຕະຫຼາດໃນຊ່ວງນັ້ນ ມັນເປັນແບບໃດ? ມັນເຂົ້າຍາກບໍ ຫຼື ເຂົ້າງ່າຍ? ຖ້າທຸກຄົນບໍ່ຄຳນຶງເຖິງເລື່ອງນີ້ແລ້ວ, ທຸກຄົນຈະອອກອໍເດີໃຫຍ່. ສຸດທ້າຍມາ ຍິ່ງຕິດລົບໜັກກວ່າເກົ່າ. ມັນໂຄດຈະຂັດແຍ່ງກັບຄວາມຄິດຂອງຄົນເຮົາເລີຍທຸກຄົນ. ເຮົາຄິດວ່າ ໂອ້ ອອກອໍເດີໃຫຍ່ຫຼາຍ ແກ້ພອດໄດ້ໄວ, ແຕ່ຄວາມເປັນຈິງກັບຕະຫຼາດນະ, ຖ້າຕະຫຼາດມັນບໍ່ງາມ, ອອກອໍເດີໃຫຍ່ ຖ້າພາດກໍຄືຈົບ. ຖ້າທຸກຄົນບໍລິຫານເງິນ, ທຸກຄົນຈະມີໂອກາດແກ້ພອດໄດ້ຫຼາຍກວ່າເກົ່າ. ບັນຫາທີສອງກໍຄື ເຂົ້າຕະຫຼາດໂດຍທີ່ບໍ່ເບິ່ງເທຣນຂອງຕະຫຼາດ, ເບິ່ງເທຣນບໍ່ເປັນກໍວ່າແມ່ນ. ຕະຫຼາດເປັນເທຣນຂາຂຶ້ນ ພັດຂາຍລົງ, ຕະຫຼາດເປັນເທຣນຂາລົງ ພັດຊື້ຂຶ້ນ. ອັນນີ້ເຂົາເອີ້ນວ່າສວນເທຣນກັບຕະຫຼາດນັ້ນເອງ. ຂັດກັບແຜນທີ່ວາງມາໂດຍກົງເລີຍ, ທັງທີ່ການເງິນນີ້ວາງມາດີແລ້ວ, ວິໄນກະດີ, ອາລົມກະໂອເຄ, ແຕ່ກັບກາຍເປັນວ່າເບິ່ງຕະຫຼາດບໍ່ເປັນ, ເຂົ້າເທຣດກົງກັນຂ້າມກັບຕະຫຼາດເລີຍ. ອັນນີ້ກະເຮັດໃຫ້ແກ້ພອດບໍ່ໄດ້, ຍິ່ງແກ້ຍິ່ງຕິດລົບກວ່າເກົ່າ. ແລ້ວເຫດຜົນສຸດທ້າຍກໍຄືເຫດຜົນທີສາມ. ໂອ້ ອັນນີ້ຄິມວ່າໜ້າຈະພົບເຈີກັບຫຼາຍໆຄົນເລີຍແຫຼະບັນຫານີ້. ນັ້ນກໍຄືບໍ່ມີແຜນການເທຣດທີ່ດີ, ບໍ່ຕັ້ງສະຕັອບລັອສທີ່ຊັດເຈນ ຫຼືວ່າອອກອໍເດີທີ່ໂອເວີເກີນໄປ. ເທຣດບໍ່ມີເປົ້າໝາຍ, ທັງທີ່ຮູ້ວ່າໂຕເອງຕິດລົບຢູ່ແລ້ວເນາະ, ຢາກຈະແກ້ພອດຕິດລົບ, ແຕ່ບໍ່ຄຳນຶງເຖິງເງິນໃນພອດ, ບໍ່ຄຳນຶງເຖິງການວາງແຜນທີ່ດີ, ບໍ່ຄຳນຶງເຖິງຄວາມສ່ຽງທີ່ຈະຕາມມາເລີຍ, ເນັ້ນແຕ່ຈະແກ້ພອດ, ອອກແຕ່ອໍເດີທີ່ໃຫຍ່. ເວົ້າງ່າຍໆຄື ອອກອໍເດີໃຫຍ່, ເທຣດຕາມອາລົມ, ບໍ່ເທຣດຕາມຕະຫຼາດ. ອັນນີ້ຄືຈຸດຜິດພາດທີ່ທຸກຄົນເຈີເລີຍກັບຊ່ວງທີ່ອາລົມຮ້ອນ. ແລ້ວໃນຈຸດໆນັ້ນນະທຸກຄົນ, ຄິມວ່າແນະນຳໃຫ້ຢຸດກ່ອນເນາະ. ຖ້າວ່າເຈົ້າເທຣດຕິດລົບໄປແລ້ວນະ, ຈັກ 50% ຂອງຕົ້ນທຶນຊະ, ແລ້ວເຈົ້າຈະເຂົ້າແກ້ໃນເວລາຕໍ່ມາ, ໂດຍທີ່ເວລາຕິດຕໍ່ກັນເລີຍນະ, ມັນຈະເປັນຜົນເສຍ ຫຼື ຈະເຮັດໃຫ້ເຈົ້າຍິ່ງຕິດລົບໜັກກວ່າເກົ່າ. ບັນຫານີ້ນະທຸກຄົນ, ຄິມຢາກໃຫ້ທຸກຄົນຄຳນຶງເຖິງ ແລ້ວຄິດຫາວິທີແກ້ໄຂ ຫຼືວ່າທາງອອກທີ່ມັນດີກວ່ານີ້. ວິທີແກ້ໄຂໂດຍທີ່ບໍ່ການອໍອິນອໍເດີໃຫຍ່ ຫຼືວ່າເທຣດຕາມອາລົມ ຫຼື ເທຣດສວນຕະຫຼາດແບບນີ້, ຄິດໄປແບບອື່ນຈະດີທີ່ສຸດ. ສຳລັບການເທຣດການລົງທຶນນະທຸກຄົນ, ມັນມີຄວາມສ່ຽງຢູ່ແລ້ວ, ມັນມີມື້ໄດ້ ແລ້ວກໍມີມື້ເສຍ. ແຕ່ຖ້າທຸກຄົນຢາກໄດ້ກຳໄລທຸກໆມື້, ທຸກຄົນຕ້ອງວາງແຜນການເທຣດທີ່ຍາວນານ, ກໍຄືອາໄສວ່າເກັບເປັນອາທິດ ຫຼືວ່າເກັບເປັນເດືອນ. ບໍ່ຕ້ອງວ່າຈະຫວັງເອົາກຳໄລພາຍໃນມື້ດຽວແລ້ວໃຫ້ມັນຈົບ ຫຼືວ່າຫວັງແກ້ພອດພາຍໃນມື້ດຽວໃຫ້ມັນຈົບ. ດຽວວິທີແກ້ໄຂຄລິບຕໍ່ໄປ ຫຼືວ່າຈະເປັນ EP ທີ 2 ຕາມມາຕາມຫຼັງທຸກຄົນ, ຈະເປັນວິທີແກ້ໄຂຈາກພອດຕິດລົບໃຫ້ກັບມາບວກ ຈະເຮັດແບບໃດ? ດຽວເຈີກັນໃນ EP ທີ 2.